ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ນ້ອງພອນສະບາຍດີນະລູກ. ສະບາຍດີປ້າລຸງ. ມື້ວານນີ້ກະໄດ້ລົງຄລິບ ຄລິບດຽວພີ່ນ້ອງ ມື້ວານນີ້ເນາະ ພີ່ນ້ອງເນາະ. ມີອັນຄລິບດຽວທີ່ອ້ນໄດ້ລົງ ເພາະວ່າຫຼັງຈາກທີ່ອ້ນຖ່າຍລົງໄປແລ້ວເນາະ ພີ່ນ້ອງເນາະ ເຮົາກໍຕ້ອງເຮັດວຽກເຮັດຫຍັງຊ່ອຍເພິ່ນເດີພີ່ນ້ອງເດີ. ລົງໄປວັດກໍບໍ່ໄດ້ຖ່າຍພີ່ນ້ອງ ຍາກລູກແດ່ ອ້ນກໍບໍ່ໄດ້ຖ່າຍຄລິບຖ່າຍຫຍັງ. ພໍຫຼັງຈາກທີ່ອ້ນມາຈາກອັນວັດເນາະພີ່ນ້ອງເນາະ ໝູ່ເອື້ອຍນົກທຸກເພິ່ນກະກິນຊຸມກັນພີ່ນ້ອງເອີຍ ເປີດຕູ້ເປີດເພງເນາະ ກະກິນນຳກັນນັ້ນແຫຼະພີ່ນ້ອງເອີຍ. ກະເລີຍບໍ່ໄດ້ຖ່າຍຄລິບຖ່າຍຫຍັງເລີຍ. ໜຶ່ງມາມື້ວານນີ້ກະເພິ່ນສະຫຼອງຕູ້ ເອື້ອຍນົກເພິ່ນຊື້ຕູ້ໃໝ່ເນາະພີ່ນ້ອງເນາະ ຊື້ຕູ້ໃໝ່ ແລ້ວກະແລ້ວວຽກຈາກເຮັດບຸນຫາແມ່ເຖົ້າແລ້ວຮຽບຮ້ອຍ ແລ້ວກະພາກັນກິນກັນມື້ວານນີ້ເນາະພີ່ນ້ອງເນາະ. ກະເລີຍບໍ່ໄດ້ລົງຂອກລົງຄລິບ ອ້ນກະບໍ່ໄດ້ໄປເບິ່ງອັນຄອມເມັນ ບໍ່ໄດ້ຫຍັງເລີຍນະພີ່ນ້ອງເອີຍ. ມາຄືມື້ນີ້ຕື່ນມາຕອນເຊົ້ານີ້ກະຊັກເຄື່ອງພີ່ນ້ອງເອີຍ ຊັກເຄື່ອງ ແລ້ວກະຜ້າສະບົງທີ່ຊັກໄວ້ວານນີ້ແຫຼະ ແຕ່ລູກເພິ່ນບວດພຸ້ນລະ ຫາກະໄດ້ຊັກ ຊັກແລ້ວກະພັບໄວ້ໃສ່ຖົງຢາງ ເຮັດຫັ້ນເຮັດນີ້ແຫຼະ ໃນເຮືອນນີ້ ປັດເຮືອນ ມ້ຽນເຮືອນນີ້ແຫຼະເນາະພີ່ນ້ອງເນາະ ຊ່ອຍລາວ ເກັບຫັ້ນເກັບນີ້ຊ່ອຍລາວພີ່ນ້ອງເອີຍ. ກໍຈະໄດ້ອອກເມືອກະ ອັນນີ້ເອື້ອຍເພິ່ນກະບອກວ່າໃຫ້ຢູ່ກິນເຂົ້າກິນນ້ຳ ວ່າຊິໄດ້ອອກເມືອມື້ນີ້ແຫຼະເຊໂນພີ່ນ້ອງເອີຍ. ແຕ່ເອື້ອຍເພິ່ນຍັງໄປຕະຫຼາດຢູ່ ເພິ່ນເອົາຕູ້ໄປປ່ຽນ ຕູ້ທີ່ເພິ່ນຊື້ມານະ ມັນແບບວ່າໄມບໍ່ຢາກເຂົ້າຫຼືແນວໃດ ເພິ່ນກະເລີຍເອົາຕູ້ໄປປ່ຽນ ແລ້ວກະໄປຕະຫຼາດຊື້ແນວຢາກແນວກິນມາ. ອ້ນກະໜຶ້ງເຂົ້າແລ້ວຮຽບຮ້ອຍ ໜຶ້ງເຂົ້າໜຶ້ງນ້ຳແລ້ວຮຽບຮ້ອຍແລ້ວ ມີແຕ່ຖ້າເອື້ອຍມາເນາະພີ່ນ້ອງເນາະ ຖ້າເອື້ອຍນົກມາແລ້ວກະກິນເຂົ້າກິນນ້ຳແລ້ວ ອ້ນກະຊິໄດ້ອອກເມືອພີ່ນ້ອງເອີຍ. ເພາະວ່າແມ່ຈີດລາວກະມາເນາະພີ່ນ້ອງເນາະ ແມ່ຈີດເພິ່ນມາຢູ່ໃນເຮືອນຫັ້ນແຫຼະ ເພິ່ນມາກັບໃບບຸນ ແລ້ວກະໄຂ່ມຸກພີ່ນ້ອງເອີຍ. ທີນີ້ແມ່ມາ ແມ່ກະຢູ່ໃນເຮືອນຫັ້ນເນາະພີ່ນ້ອງເນາະ ແລ້ວກະຊິໄດ້ອອກເມືອ ຈັ່ງໃດກະຊິໄດ້ອອກເມືອລະມື້ນີ້ພີ່ນ້ອງເອີຍ. ຫາກແຕ່ວ່າເພິ່ນຍັງຊວນໃຫ້ຢູ່ນຳຢູ່ ໃຫ້ຢູ່ຫຼິ້ນອີກຈັກມື້ໜຶ່ງເນາະພີ່ນ້ອງເນາະ ແຕ່ວ່າຄືຊິບໍ່ໄດ້ຢູ່ ເພາະວ່າແມ່ຈີດມາແລ້ວ ເຮົາກະຊິໄດ້ອອກເມືອເນາະພີ່ນ້ອງເນາະ. ກັບໜຶ່ງມາກະມື້ວານນີ້ເນາະ ຄຳເອື້ອຍນົກກະເສຍບາດໜຶ່ງພີ່ນ້ອງເອີຍ. ມັນກະເລີຍແບບຄົນມັນຫຼາຍເນາະພີ່ນ້ອງເນາະ ຄົນມັນຫຼາຍ ຜູ້ນັ້ນເຂົ້າຜູ້ນີ້ອອກໃນຫ້ອງລາວນີ້ນະ ໂດຍສະເພາະກະຄືຕົວອ້ນເອງກັບລູກແດ່ແຫຼະຢູ່ນີ້ຫາ. ແຕ່ວ່າເຮົາກະບໍ່ເຄີຍອັນຕີນສັ້ນມືຍາວດອກ ບໍ່ເຄີຍລັກ ກະເລີຍວ່າຖ້າເອື້ອຍມາຕະຫຼາດແລ້ວກະຊິອັນນັ້ນພີ່ນ້ອງ ອ້ນກະຊິລົມກັບເອື້ອຍ ຊິເອົາແນວໃດ ແລ້ວກະມີແຕ່ວ່າໃຫ້ໄປ ໃນໃຈຂອງອ້ນກະຢາກໃຫ້ ຢາກບໍລິສຸດນະພີ່ນ້ອງເອີຍ ຢາກໃຫ້ໄປສາບົງສາບານ ໄປຫຍ້ຳເຂົ້າພວກພະທາດອີງຮັງ ພວກບ່ອນທີ່ສັກສິດເນາະພີ່ນ້ອງເນາະ. ເພາະວ່າມັນຄາໃຈນະ ເພາະວ່າເຮົາບໍ່ໄດ້ເອົາແລ້ວ ມັນແບບເຮົາຢາກໄປບ່ອນທີ່ມັນສຸດຫັ້ນນະພີ່ນ້ອງ ໄປບ່ອນທີ່ມັນສຸດ. ແຕ່ວ່າມັນກະມີຫຼາຍຄົນເນາະພີ່ນ້ອງເນາະ ແຕ່ວ່າລາວວ່າລາວມີແລ້ວຄົນທີ່ລາວສົງໄສເນາະພີ່ນ້ອງເນາະ ແຕ່ວ່າລາວຍັງບໍ່ເວົ້າ ລາວຍັງບໍ່ໄດ້ເວົ້າວ່າລາວສົງໄສ ເພາະວ່າສາຍຄໍເສຍ ສາຍຄໍພັດເອົາໄປແຕ່ເສັ້ນ ແຕ່ກີ້ ກີ້ຕິດກັບສາຍຄໍພັດຍັງຢູ່ເນາະພີ່ນ້ອງເນາະ ກີ້ຕິດກັບສາຍຄໍພັດຍັງ ແຕ່ວ່າເສັ້ນນະເສຍ ເພິ່ນເວົ້າແນວນີ້ເນາະພີ່ນ້ອງເນາະ. ແຕ່ວ່າລໍເອື້ອຍມາພຸ້ນແຫຼະພີ່ນ້ອງ ອ້ນກະຢາກໃຫ້ມັນແລ້ວໂຕນີ້ສາກ່ອນເນາະພີ່ນ້ອງເນາະ ເພາະວ່າໄປສາບົງສາບານ ໄປໃສອ້ນກະຊິໄປ ອ້ນຂໍໄປບ່ອນມັນສຸດ ເພາະວ່າເຮົາຢາກໃຫ້ຮູ້ວ່າເຮົານີ້ບໍລິສຸດ ເຮົາບໍ່ເຄີຍຕີນສັ້ນມືຍາວ ລູກເຕົ້າເຮົາກະບໍ່ເຄີຍ ລູກຜົວເຮົາກະເນາະພີ່ນ້ອງເນາະ. ນັ້ນແຫຼະ ກະເລີຍຍັງບໍ່ທັນໄດ້ເມືອເນາະພີ່ນ້ອງເນາະ ມັນຍັງຄາລາຄາຊັງຢູ່ເດີພີ່ນ້ອງເດີ. ແລ້ວກະຊັກອັນອີ່ຫຍັງ ຊັກຜ້າສະບົງແລ້ວ ມື້ວານ ມື້ນີ້ອ້ນກະເອົາລະໄປອັນ ຜ້າຫຍັງວະ ຜ້າສີຂາວ ຜ້ານາກບໍພີ່ນ້ອງ ຕັ້ງແຕ່ລູກລາວບວດໄປ ລາວບອກໃຫ້ເກັບຊັກ ກະເລີຍເກັບຊັກໃຫ້ລາວ. ເຂົ້ານ້ຳກະໜຶ້ງຖ້າເອື້ອຍແລ້ວຮຽບຮ້ອຍ. ໄປຢູ່ເຮືອນໃຜ ໄປຢູ່ເຮືອນໃຜ ອ້ນກະບໍ່ເຄີຍດອກພີ່ນ້ອງ ຊິຕີນສັ້ນມືຍາວ ຢາກໄດ້ຫັ້ນຢາກໄດ້ນີ້ ອ້ນກະຂໍກິນພີ່ນ້ອງເອີຍ ຂໍເອົາ ບໍ່ເຄີຍນັ້ນແຫຼະພີ່ນ້ອງເອີຍ. ມີແຕ່ຖ້າເອື້ອຍມາກິນເຂົ້າກິນນ້ຳ ກໍຈຶ່ງເວົ້າກັນ ຊິເວົ້າກັນແນວໃດກໍ FC ກໍມີແຕ່ລໍພີ່ນ້ອງເອີຍ ລໍຕິດຕາມ ລໍຕິດຕາມຕອນຕໍ່ໄປ. ແລ້ວກໍມີຄອມເມັນພີ່ນ້ອງເອີຍ ທີ່ມີຄອມເມັນມາ ອົນນະຈົນບໍ່ໄດ້ເບິ່ງຄລິບນະພີ່ນ້ອງ ບໍ່ໄດ້ເບິ່ງຄລິບໃຜເລີຍດຽວນີ້ ບໍ່ໄດ້ເບິ່ງຄລິບໃຜເລີຍ. ຄອມເມັນ ເຂົ້າໄປເບິ່ງຄອມເມັນ ເຫັນຄອມເມັນເວົ້າກັນ ຖົກຖຽງກັນເນາະພີ່ນ້ອງເນາະ ຈັກອີ່ສັງພີ່ນ້ອງເອີຍ. ບາງທີຫັ້ນນະພີ່ນ້ອງ FC ບາງທີເພິ່ນກໍອາດຈະຄອມເມັນແບບເດົາໄປຊື່ໆ ເວົ້າໄປຊື່ໆ ແບບນີ້ນະ. ບາງທີມັນກໍບໍ່ແມ່ນຄວາມຈິງ ກໍເວົ້າໄປແບບນີ້ນະ ເວົ້າໄປລອຍໆ. ອັນນີ້ກໍອົນກໍເວົ້າສະເພາະ FC ສ່ວນບຸກຄົນເດີພີ່ນ້ອງເດີ ໃຫ້ເຂົ້າໃຈເດີພີ່ນ້ອງເດີ ບໍ່ແມ່ນວ່າອົນເໝົາລວມເນາະພີ່ນ້ອງເນາະ. ແຕ່ວ່າບາງຄົນກໍ ເພິ່ນກໍຈະແບບວ່າຄອມເມັນມາແບບວ່າເດົາເອົາຊື່ໆ ຄອມເມັນມານະ. ແຕ່ວ່າອົນຍັງບໍ່ທັນໄດ້ຊິອອກມາຕອບ ຫຼືວ່າຊິອອກມາເວົ້າອີ່ຫຍັງເນາະພີ່ນ້ອງເນາະ ອົນຍັງບໍ່ທັນໄດ້ເວົ້າຫຍັງເດີພີ່ນ້ອງເດີ. ແລ້ວອົນກໍຊິມາເວົ້າ FC ຟັງ FC ອ້າວ ອົນນ້ອຍກັບບ່າວເຕ້ກັບຄອບຄົວໄປໃນ? ບ່າວເຕ້ລາວກໍໄປເຮັດວຽກ ບ່າວເຕ້ເນາະພີ່ນ້ອງເນາະ ໄປເຮັດວຽກລາວ ຢູ່ກັບນ້ອງບອນ ອອໂຕ້ ພີ່ນ້ອງ ອົນກໍໄດ້. ອອກໄປເບິ່ງດູວ່າປານົກມາແລ້ວບໍ່? ອອກໄປດູ ໄປເບິ່ງ. ຍ່າງໄປເບິ່ງຕູ້ຊັກຜ້າແມ່ ມັນຢຸດບໍ່? ຄັນມັນຢຸດແມ່ຊິອອກໄປຕາກ. ນັ້ນແຫຼະເດີພີ່ນ້ອງເດີ ເລື່ອງຄອມເມັນອີ່ຫຍັງກໍຕາມ ອົນເມືອຮອດເຮືອນຮອດຊານແລ້ວ ອົນກໍຊິອອກມາຕອບມາເວົ້າເດີພີ່ນ້ອງເດີ. ບາງທີອົນກໍຈະບໍ່ຕອບພີ່ນ້ອງເອີຍ ອົນຮູ້ສຶກແບບມັນໄຮ້ສາລະຫັ້ນນະ ບາງຄອມເມັນນະພີ່ນ້ອງເອີຍ. ແຕ່ວ່າ FC ທີ່ຄອມເມັນທີ່ຕັກເຕືອນນະ ເຮົາກໍໂອເຄຢູ່ພີ່ນ້ອງ ເຂົ້າມາໃຫ້ກຳລັງໃຈເຮົາ ເວົ້າຫັ້ນເວົ້ານີ້ ເຮົາກໍໂອເຄ. ໂອ້ຍ ຢາກນອນ ຕື່ນແຕ່ເດິກພີ່ນ້ອງ ຕື່ນແຕ່ເດິກໆ. ນັ້ນແຫຼະພີ່ນ້ອງເອີຍ ມີແຕ່ເມືອໄປພຸ້ນແຫຼະ ອົນຈັ່ງຊິອອກມາຕອບ ບາງທີກໍຊິບໍ່ໄດ້ຕອບ ຊິງຽບໆໄປເລີຍເນາະພີ່ນ້ອງເນາະ. ອົນຢາກແບບງຽບໆຫຼາຍກວ່າພີ່ນ້ອງເອີຍ. ບາງ FC ເພິ່ນກະຢາກຮູ້ຄວາມຈິງ ມັນແມ່ນບໍ່ ມັນແມ່ນບໍ່ ມັນເປັນແນວໃດ ມັນແມ່ນແທ້ບໍ່ ອອກມາເວົ້າໜູ ປະມານນີ້ພີ່ນ້ອງເອີຍ. ມາເບິ່ງກ່ອນເດີພີ່ນ້ອງເດີ ບາງທີກໍຊິອອກມາຕອບມາເວົ້າ ບາງທີກໍບໍ່ໄດ້ອອກມາຕອບມາເວົ້າ. ສາວນອມກໍມາແລ້ວມື້ວານນີ້ພີ່ນ້ອງເອີຍ ມາເພິ່ນມາຊື້ເຫັດປວກໄປຂາຍ. ອົນວ່າຊິອອກເມືອກັບອັນສາວນອມເລີຍແຫຼະ ເອື້ອຍນົກວ່າໃຫ້ຢູ່ກ່ອນນະ ຢູ່ກ່ອນນະ ກໍເລີຍຢູ່ພີ່ນ້ອງເອີຍ ຢູ່ນຳລາວ. ແລ້ວຮູ້ສຶກຍັງຢາກນອນເດ້ພີ່ນ້ອງ ອົນນະ ຍັງຢາກຫຼັບຢາກນອນເດ້. ເປັນເພຍໆຈັ່ງໃດ. ມື້ວານນີ້ຊິຖ່າຍຄລິບກໍແບບມີໝູ່ເອື້ອຍນົກເນາະ ເພິ່ນມາ ເຮົາເກງໃຈເພິ່ນ ເຮົາຊິມາຖ່າຍເອົາຄລິບເອົາຫຍັງຫັ້ນນະພີ່ນ້ອງ ເຮັດຫັ້ນເຮັດນີ້ ໝູ່ປະເທດໂຕເພິ່ນຊິຈັບກ້ອງຖ່າຍຢູ່ຫັ້ນນະ ເຮົາກໍຮູ້ສຶກ ເຮົາກໍເກງໃຈເດີພີ່ນ້ອງເດີ. ກໍເລີຍເຫັນອົນນະຄລິບດຽວຫາພີ່ນ້ອງ ເວລາກິນເຂົ້າກິນນ້ຳ ໝູ່ເພິ່ນເປີດເພງຢູ່ບັດນີ້ ເຮົາກໍເລີຍບໍ່ໄດ້ຖ່າຍອົນມື້ວານພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບນະ. FC ກໍຄືຊິຄິດຮອດພີ່ນ້ອງ ອອໂຕ້ເຕັກບໍ່ໄດ້ອັນນັ້ນເລີຍ ອອໂຕ້ກໍໄດ້ຢູ່ນອກພຸ້ນ ອອໂຕ້ພີ່ນ້ອງເອີຍ. ໂອເຄລະພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ. ອົນຍັງບໍ່ທັນໄດ້ກັບນີ້ກໍຄືນັ້ນແຫຼະ ອົນຢາກຢູ່ຄຸຍກັບເອື້ອຍນົກກ່ອນເນາະພີ່ນ້ອງ ເລື່ອງຄຳເພິ່ນເສຍບາດໜຶ່ງເນາະພີ່ນ້ອງເນາະ. ລົມກັນເວົ້າກັນຊິເອົາແນວໃດ ຈົບເລື່ອງນີ້ແລ້ວກໍຊິພາກັນເກັບເຄື່ອງເກັບຂອງ ພາກັນອອກເມືອເດີພີ່ນ້ອງເດີ. ໂອເຄເນາະພີ່ນ້ອງເນາະ ຄລິບນີ້ກໍມີຫຍັງພີ່ນ້ອງທີ່ອົນຊິມາເວົ້າກໍຄື ຢາກມາຕອບຄອມເມັນ FC ແຕ່ວ່າຂໍໃຫ້ອົນເມືອຮອດເຮືອນຮອດຊານກ່ອນເນາະພີ່ນ້ອງເນາະ ອົນຈັ່ງຊິອອກມາຕອບ ຊິອອກມາເວົ້າເດີພີ່ນ້ອງເດີ. ແລ້ວກໍຄິດເບິ່ງກ່ອນ ເມືອຮອດເຮືອນ ບາງທີຮອດເຮືອນອາດຈະບໍ່ອອກ ຢາກເຊີຍໆຫຼາຍກວ່າພີ່ນ້ອງ ຢາກງຽບຫັ້ນນະ ບໍ່ຢາກສ້າງຄວາມວຸ່ນວາຍ. ຈັກໜ້ອຍມັນກໍຊິມີ FC ກໍຊິແຕກອອກມາ ຜູ້ໜຶ່ງກໍວ່າໄປແນວໜຶ່ງ ຜູ້ໜຶ່ງກໍວ່າໄປແນວໜຶ່ງ ແບບຊີ້ນະ. ໂອເຄເນາະພີ່ນ້ອງເນາະ. ຄລິບນີ້ອຸ່ນກໍຊິໄດ້ລາໄປກ່ອນພີ່ນ້ອງ ພໍ້ກັນຄລິບໜ້າເດີພີ່ນ້ອງເດີ ສະບາຍດີພີ່ນ້ອງ.